າຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ສຳລັບຕອນນີ້ພວກເຮົາສາມຄົນກໍຊິໄປຂຸດມັນ ແລ້ວກໍໄປເກັບໝາກຫຸ່ງ. ບັນຍາກາດຍາມເຊົ້າ ຕອນນີ້ກໍຝົນຕົກຄືກັນ ຊິໄປເອົາໝາກຫຸ່ງ ແລ້ວກະໄປຂູດມັນ. ປາດ ຄວາມລົມພັດແຮງ. ນີ້ແຫຼະຄືເອື້ອຍສອງຄົນ ຝົນຕົກກະແຮງ ປາດ ພີ່ນ້ອງເອີຍ. ສ່ວນທາງພຸ້ນນີ້ຝົນຕົກແຮງ ນີ້. ສວນໝາກຫຸ່ງກໍຄືຢູ່ຫັ້ນນີ້ແຫຼະ ກັບສວນມັນພຸ້ນ ຄວາມມ່ວນຂະໜາດນີ້ ປາດ ພໍ່ແມ່ພີ່ນ້ອງເອີຍ. ຍາມຝົນຕົກແບບນີ້ຄືຊິໄປເອົາຊະນິດໝາກກະໂພດ ໄປຂູດມັນ ມ່ວນ ຍາມຝົນຕົກແບບນີ້ ແຮງ ຄັນໄປຫຼາຍຄົນແຮງມ່ວນຂະໜາດ. ໝາກຫຸ່ງຍັງບໍ່ທັນໄດ້ສຸກເນາະ. ໄປໃສພີ່ເອື້ອຍ? ໄປເອົາໝາກສາລີ. ເອີ ໄປເອົາໝາກຫຸ່ງ. ເທິງໜ້ອຍໜຶ່ງ ໂຕມັນສຸກ ລອງຂຶ້ນໄປເກັບເບິ່ງ ລອງໄປເກັບໝາກຫຸ່ງ ຈັກເປັນຄ່ອຍຂຶ້ນຈັກບໍ່ກໍບໍ່ຮູ້ ລອງກ່ອນ. ຄັນຂຶ້ນບໍ່ເປັນນີ້ ເອົາກົກໄມ້ໂຕນີ້ໄປສຽບເບິ່ງ ແຮງ ຝົນຕົກແຮງ. ນີ້ໄດ້ ໂອ້ຍ ເກືອບຖືກໃສ່ຫົວ. ໂອ້ຍ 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 ໃສ່ ລອງໄປຫາເບິ່ງ ເຫັນບໍ່? ໂອ້ຍ ໂອ້ຍ ປາດ ພໍ່ແມ່ພີ່ນ້ອງເອີຍ ນີ້ ປ້າ ແຕກໝົດເລີຍ ນີ້ ຄວາມສຸກ ແບບນີ້ນີ້ກິນບໍ່ໄດ້ ນີ້ ນີ້ໄດ້ສອງໜ່ວຍອີກແລ້ວ ນີ້ ໜ່ວຍໃຫຍ່ໆ. ປາດ ຄວາມຝົນຕົກມື້ນີ້ແຮງຂະໜາດ. ມີແຕ່ສ່ຳນີ້ແຫຼະເຮົາໄດ້. ພຸ້ນຢູ່ເທິງກໍມີ ປາດ ພໍ່ແມ່ພີ່ນ້ອງ ຂ້ອຍຢ້ານຂຶ້ນບໍ່ເປັນລະ ສູງໆ ກົກໝາກຫຸ່ງ ນີ້ ນີ້ ໂອ້ຍ ແຮງຝົນຕົກ ຝົນຕົກແບບນີ້ມັນ ໝາກຫຸ່ງນີ້ຂຶ້ນບໍ່ໄດ້ ນີ້ ພຸ້ນຢູ່ເທິງໜ່ວຍໜຶ່ງ. ອັນນີ້ກໍຄືສວນພີ່ເອື້ອຍ ພີ່ເອື້ອຍໄທ. ມັນປະກາດຫຍັງດູ ໄດ້ຫຼາຍ ໄດ້ຫຼາຍ ນີ້ ນີ້. ມາ ມາ ພໍ່ແມ່ພີ່ນ້ອງ ມາກິນໝາກຫຸ່ງນຳກັນເດີ ຫວານ ງາມ ງາມ. បើមកក៏ឲ្យបោះចា ນີ້ແຫຼະພີ່ເອື້ອຍໃຫ້ ໂຊກດີ ຂອບໃຈຫຼາຍໆເດີ ນີ້. ເຮົາສາມາດລ້າງຢູ່ນີ້ແຫຼະ. ນີ້ເຮົາຊິໃສ່ ເຮົາຊິລ້າງເຂົ້າກ່ອນຈຶ່ງມາຫຸງ. ເຮົາຊິໃສ່ນ້ຳສ່ຳນີ້ນີ້ແຫຼະ. ນີ້ ນີ້ກໍຄືແມ່ຍ່າຫຼົກໜູ ຂົນໜູເນາະ ພໍ່ແມ່ພີ່ນ້ອງ. ເປີດເບິ່ງເຂົ້າຈ້າວ. ພໍດີບົກນ້ຳ. ໂອ້ ມີແຕ່ເຮົາຊິອັດອີກ ເພື່ອໃຫ້ມັນແຫ້ງນ້ຳ. ອັນນີ້ເຂົ້າກໍເຮົາຊິເລີ່ມປົງ ຄືວ່າປະທາງຂ້າງນີ້ໃຫ້ມັນແຫ້ງ. ປົງເລີຍແມ່. ຮ້ອນເດ້. ປອກມັນເນາະ ຄືເຮັດແກງ. ເມນູທີ່ຖືກກັບໂຕໜຶ່ງ ແຕ່ຕອນນີ້ເຮົາບໍ່ສາມາດຖ່າຍ. ບັນຍາກາດຍາມແລງ ພໍ່ແມ່ພີ່ນ້ອງ ໂອ້ ແມ່ໄປທຳຄວາມສະອາດໜູ. ຝົນເຊົາຕົກນີ້ ມີສຽງຈັກກະຈັ່ນຮ້ອງຕອນແລງ.ຕັດອັນນັ້ນ ຊີ້ນໜູ ພໍ່ແມ່ພີ່ນ້ອງເອີຍ. ຄ້າງໝໍ້ຊິຂົ້ວຊີ້ນກ່ອນ ແລ້ວຫັ້ນຈຶ່ງໃສ່ມັນ. ໃສ່ຊີ້ນໜູລົງໄປ. ເຂົ້າກ້ອງບໍ່ໄດ້ ຢ້ານ FC ຄອມເມັນວ່າຄົນມັກກິນເຫຼົ້າກິນເບຍ. ອັນນີ້ກະຮາກໄມ້ທີ່ເຮົາກັບພໍ່ໄປເອົາຕາກໄວ້ ເພື່ອເຮົາໃສ່ນ້ຳຕາວນີ້ແຫຼະ. ໄຟຄວັນ ມັນຕິດບໍ່ນີ້ ເຫັນບໍ່ພໍ່ແມ່ພີ່ນ້ອງ? ແຕ່ວ່າມັນກະບໍ່ເຄີຍຕົກ ຕອນເຮົາເຮັດກິນກະຢ່າ ມັນບໍ່ເຄີຍຕົກ ຄັນວ່າເຮົາບໍ່ຖືກຕີງ ເພາະວ່າໂຕນີ້ມັນກາມແລ້ວນີ້. ໃບຂີ້ຫູດ ເອົາມາຈາກແຂວງເຊກອງ. ຫອມ ໃບຂີ້ຫູດນີ້ ເອົາຂົ້ວກອບໆນີ້ ແຊບ ເຮົາກິນ. ແຖວບ້ານເຮົາບໍ່ມີໂຕນີ້. ກໍຄືປຸກນ້ຳປາ ປຸກນ້ຳປາຫວຽດນາມ ທີ່ເຮົາຊື້ມາ ໃສ່ໜ້ອຍໜຶ່ງກໍໄດ້. ໃຫ້ມັນສຸກ ເຮົາຈຶ່ງຄ່ອຍໃສ່. ຕັກເຂົ້າໃສ່ກະຖາດເນາະ. ນັ້ນແຫຼະ ກໍໄປບ້ານໄປວັດ. ນີ້ ສ່ວນຂ້າງກາງເຮົາຈະໃສ່ຂອງກິນ. ເຮົາມາຈາກພຸ້ນ ເຮົາກໍໄດ້ຊື້ປາຄືກັນ ປາທູ ມາແບ່ງໃຫ້ພວກເອື້ອຍຢູ່ບ້ານແດ່. ຂອງກິນຂອງເຮົາກະໄດ້ສ່ຳນີ້ແຫຼະ ພໍ່ແມ່ພີ່ນ້ອງ. ມາ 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 ພໍ່ແມ່ພີ່ນ້ອງ ມາກິນເຂົ້າແລງຢູ່ເຮືອນຄົວ. ຂອງກິນຂອງເຮົາກະຄືໜູກັບມັນເນາະ ຂົ້ວແລ້ວກະໃສ່ນ້ຳໜ້ອຍໜຶ່ງ. ເອົາ ມາ ເຂົ້າຈ້າວ ຂອງເຂົ້າຈ້າວ. ກິນຫຼາຍໆເລີຍແມ່. ມັນໃໝ່ ປະ ມາກິນກັນ. ພາຍໃນຕອນແລງມື້ນີ້ ຝົນເຊົາຕົກ. ປົກກະຕິນີ້ ມື້ວານມື້ຊືນນີ້ ຝົນຕົກຕະຫຼອດເລີຍຕອນແລງ ບໍ່ຢຸດ. ແຕ່ວ່າມື້ນີ້ແນ່ໜ້ອຍໜຶ່ງ ຝົນກໍບໍ່ຕົກແລ້ວ. ພໍດີແຊບເລີຍ. ພໍ່ບໍ່ກິນນຳ. ພໍ່ນີ້ບໍ່ມັກເຂົ້າເປົ່າ. ຕັກຫຼາຍໆເລີຍແມ່ ກິນໃຫ້ມັນອີ່ມ. ກິນຫຼາຍໆແມ່ ເພື່ອໃຫ້ຕຸ້ຍໄວ. ພໍກິນມື້ນີ້. ລີ. ງາມ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຊິຈົບລົງ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ.